ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ອອກມານັ່ງກິນກາແຟສຕາບັກຢູ່ທີ່ແຄນາດາເນາະ. ນີ້ຮ້ານກາແຟ ບັນຍາກາດດີຫຼາຍເນາະ ເຢັນ ເຢັນ ແຕ່ວ່າກໍມີແດດ ເຢັນສະບາຍ. ແຕ່ບັນຍາກາດຖືວ່າງາມພີ່ນ້ອງ ຟ້າແຈ່ມໃສສະຫວ່າງ. ມື້ນີ້ເປັນມື້ວັນເສົາ ບໍ່ໄດ້ໄປໃສ ກໍເລີຍໄດ້ມານັ່ງໃຫ້ເວລາຕົວເອງເນາະ. ເພາະສະນັ້ນ ຄົນເຮົາຊິເຮັດຫຍັງກໍຕາມແຕ່ ຕ້ອງໃຫ້ເວລາກັບຕົວເອງ. ມື້ນີ້ຈະມາເລົ່າເລື່ອງເມືອງນອກ ຫຼື ຕ່າງປະເທດໃຫ້ຟັງເນາະ. ເພາະສະນັ້ນ ຂ້າພະເຈົ້າມາຢູ່ຕ່າງປະເທດນີ້ປະມານປີໜຶ່ງນີ້ແຫຼະເນາະ ແລ້ວກະມາສຶກສາເລື່ອງການເປັນຢູ່ ເປັນຈັ່ງໃດ ກິນຈັ່ງໃດ ຢູ່ຈັ່ງໃດ ກັບປັບສະພາບອາກາດ ກັບສຸຂະພາບຂອງເຮົາ ກໍຖືວ່າຊ່ວງມາແລກໆເນາະ ມັນຫິມະຕົກຫຼາຍພີ່ນ້ອງ ຫິມະຕົກຫຼາຍ ແຕ່ວ່າອາກາດກັບສະພາບຮ່າງກາຍຂອງເຮົາ ມັນປັບບໍ່ທັນ ປັບບໍ່ທັນ ກໍເລີຍເຮັດໃຫ້ສຸຂະພາບເຮົາບໍ່ສະບາຍ. ກໍເລີຍມື້ນີ້ມີໂອກາດໄດ້ອອກມາຂ້າງນອກ ເພາະວ່າຮ່າງກາຍປັບເຂົ້າກັບບັນຍາກາດໄດ້ລະເນາະ. ແຕ່ກະຢູ່ນອກຫຼາຍບໍ່ໄດ້ເນາະ ເພາະວ່າເຮົາຕ້ອງຮັກສາສຸຂະພາບ. ສ່ວນຫຼາຍປະຊາຊົນຄົນເມືອງແຖວນີ້ເຂົາກະຈະຢູ່ແຕ່ເຮືອນເນາະ ເຂົາບໍ່ໄດ້ອອກມານອກເນາະ. ຄືຖ້າບໍ່ຈຳເປັນອີ່ຫຼີອີ່ຫຼໍນີ້ ກະບໍ່ໄດ້ອອກມາທາງນອກ ພາກັນກິນຢູ່ໃນເຮືອນ ເພາະມັນໜາວແຮງ. ແຕ່ຊ່ວງນີ້ມັນຈະເລີ່ມເຂົ້າລະດູຮ້ອນແລ້ວ ແຕ່ວ່າກໍຍັງ ຫາກໍຈະເລີ່ມ ແຕ່ວ່າບາງມື້ກໍຍັງມີຝົນຕົກ ກໍລົມ. ມື້ນີ້ 11 ອົງສາ ແຕ່ກໍບັນຍາກາດດີ ແຕ່ວ່າກໍຢູ່ນອກຫຼາຍບໍ່ໄດ້ ໜາວເຢັນ. ຂ້າພະເຈົ້າກໍເຢັນຫຼາຍ ເວລາອອກມານອກມານັ່ງກິນກາແຟ. ເຮົາກໍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ທີ່ໄດ້ປັບຕົວເຂົ້າກັບບ້ານເຂົາ ຖືວ່າເປັນ ມີກົດລະບຽບຫຼາຍເນາະ ທຸກສິ່ງທຸກຢ່າງໄປຕາມກົດລະບຽບ ຄືວ່າເຮົາຕ້ອງໄດ້ອາແດັບຕົວເຂົ້າໄປນຳ. ກະອາຫານການກິນກໍຄືກັນເນາະ ເຮົາກະອາຫານເອເຊຍກໍມີ ອາຫານຝຣັ່ງກໍມີ. ແຕ່ເມືອງຂ້າພະເຈົ້າມາຢູ່ກໍເປັນເມືອງນ້ອຍໆເນາະ ເປັນເມືອງທີ່ອຸດົມສົມບູນໄປດ້ວຍຊັບພະຍາກອນ ຫຼືວ່າ agriculture ເນາະ ກະສິກຳ ເປັນເມືອງໜຶ່ງທີ່ເຂົາເຮັດກະສິກຳ ແລ້ວກະທີ່ວ່າມີຜົນລະປູກທີ່ວ່າດີຫຼາຍຢູ່ເມືອງນີ້ ເພາະວ່າມັນໃຫ້ຜົນລະປູກດີ ແລ້ວກະສົ່ງອອກຕ່າງປະເທດໄດ້ດີ. ກະຫຼາຍໆຄົນທີ່ເຂົ້າມາຢູ່ໃນເມືອງນີ້ກະຄືວ່າ ເຂົາກໍແຮັບປີໃນການທີ່ວ່າຈະເຮັດວຽກທຳງານ ມັກແບບໃດ ເອົາຕາມຄວາມຮູ້ຄວາມສາມາດຂອງແຕ່ລະຄົນເນາະ. ບາງຄົນກໍມັກຢູ່ໂຮງງານ ບາງຄົນກໍມັກຢູ່ອອບຟິດ ບາງຄົນກໍມັກເຮັດວຽກຢູ່ work from home ເນາະ. ບາງຄົນກໍມັກອອກໄປ challenge ໃນສິ່ງທີ່ເຮົາບໍ່ໄດ້ຮຽນຮູ້ມາກ່ອນ, ເຊິ່ງຂ້າພະເຈົ້າກໍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ແລະ ຮຽນໜັງສືໄປນຳ, ເຮັດວຽກໄປນຳ, ແລ້ວກະສິ່ງສຳຄັນ ເຮົາ ຮົາຕ້ອງໄດ້ປັບເລື່ອງພາສາ ສຳນຽງຂອງເຮົາເນາະ ໃຫ້ມັນເຂົ້າ ເວລາເຮົາເວົ້າໃຫ້ເຂົາເຂົ້າໃຈເຮົາ ແລ້ວເຮົາກໍເຂົ້າໃຈເຂົາ ໄດ້ຮຽນຮູ້ ໄດ້ຟັງວິທີເຂົາເວົ້າເນາະ. ບາງເທື່ອພາສາອັງກິດເປັນສິ່ງທີ່ສຳຄັນທີ່ສຸດເນາະ ເຊິ່ງຂ້າພະເຈົ້າກໍໄດ້ມາຮຽນຮູ້ຫຼາຍຢ່າງ ແລະ ກໍໄດ້ເຫັນເຖິງວິທີການເວົ້າ ບາງຄັ້ງມັນກໍບໍ່ແມ່ນໄປຕາມທີ່ເຮົາໄດ້ຮຽນມາ ກໍເຮົາອາໄສປະສົບການ ແລ້ວກໍຕົວຈິງ ສິ່ງທີ່ເຮົາເຈີມາແດ່ເນາະພີ່ນ້ອງ. ກາແຟ ຫຼືວ່າເຮົາຢູ່ເມືອງນອກ ເຮົາຕ້ອງໄດ້ກິນກາແຟ ເພາະມັນໜາວ. ເພາະສະນັ້ນເຮົາຊິເອົາຕົວກາແຟນີ້ໄປອຸ່ນຮ່າງກາຍຂອງເຮົາ ເພື່ອໃຫ້ຮ່າງກາຍຂອງເຮົາສົມດຸນ ມັນຮ້ອນໃນ. ສະນັ້ນກາແຟເປັນສິ່ງທີ່ຂາດບໍ່ໄດ້ເລີຍເນາະ ເຊິ່ງກໍກິນໄດ້ທຸກກາແຟ ບໍ່ຈຳເປັນຕ້ອງແມ່ນ Starbucks ກາແຟເຮົາຊື້ໄປເຮັດກິນຢູ່ບ້ານກໍໄດ້ ໄປບີບເອງຢູ່ບ້ານກໍໄດ້ ແບບສົດກໍໄດ້. ບໍ່ໄດ້ຈຳກັດເນາະ. ຖ້າຜູ້ໃດມັກສະໄຕເມືອງນອກກະມາໄດ້ເນາະ ມາທ່ຽວ ມາຫຼິ້ນ ແລ້ວກໍມາໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ເພື່ອເອົາໄປປັບປຸງຊີວິດຂອງເຮົາໃນອະນາຄົດເນາະ. ແຕ່ກະຂ້າພະເຈົ້າກໍຊິວໆເນາະ ແຕ່ກໍບໍ່ຮູ້ຈັກໃຜ ມານັ່ງຢູ່ນີ້ຜູ້ດຽວ ມານັ່ງເບິ່ງວ່າບັນຍາກາດທຳມະຊາດຢູ່ທີ່ແຄນາດາ. ເມືອງນີ້ກໍເປັນເມືອງທີ່ປະຊາກອນບໍ່ຫຼາຍປານໃດເນາະ ແຕ່ວ່າມີຄົນຢາກມາຢູ່ຫຼາຍ ມັນເປັນເມືອງກະສິກຳ ເຂົາເຮັດສວນ ເຮັດກິນຮາວ ເຮັດຫຼາຍສິ່ງຫຼາຍຢ່າງ ທັງ factory ບ້ານເຮົາເຂົາຈະເອີ້ນຢູ່ເຂດພິເສດບຶງທາດຫຼວງ ຫຼືບໍ່ແມ່ນເຂດພິເສດ ບ່ອນທາງລົດໄຟຕັດໃໝ່ ລົດໄຟບ່ອນເຂົາເຮັດກະສິກຳເນາະ. ຢູ່ປະຊາຊົນ ຫຼືວ່າຜູ້ຄົນຢູ່ແຖວນີ້ກໍຖືວ່ານິໄສດີເນາະ ໄປໃສກໍທັກທາຍກັນ ແລ້ວກະແນະນຳກັນ ເຮັດທັກທາຍກັນແບບເປັນ friendly ເລີຍເນາະ ເຊິ່ງຂ້າພະເຈົ້າມັກຫຼາຍ ແລ້ວກະມີມາລະຍາດດີ ຖືວ່າທັກທາຍກັນສະເໝີ ຍິ້ມແຍ້ມແຈ່ມໃສໃຫ້ກັນ ຂ້າພະເຈົ້າກໍມັກ ແຕ່ວ່າກໍຍັງບໍ່ໄດ້ມີຜູ້ໃດທີ່ໄດ້ລົມກັບຕ່າງປະເທດເນາະ. ໂອ້ ແລ້ວບັນຍາກາດຖືວ່າສຸດຍອດເລີຍພີ່ນ້ອງເອີຍ. ຂ້ອຍກໍມາຄັ້ງແລກໃນປະສົບການຊີວິດເມືອງນອກ ກໍຖືວ່າຮູ້ສຶກມັກເນາະ ແຕ່ວ່າຊີວິດຂອງຄົນເຮົາແຕ່ລະຄົນມັນກໍຈະແຕກຕ່າງກັນ ມັນກໍບາງຄົນກໍມັກແບບບ້ານເຮົາ ບາງຄົນກໍມັກແບບຕ່າງປະເທດ ບາງຄົນກໍມັກແບບທຳມະຊາດ ແບບໃດກໍໄດ້ ຂໍພຽງແຕ່ວ່າມີຄວາມສຸກນຳມັນ ໃຊ້ຊີວິດໃຫ້ມີຄວາມສຸກກັບສິ່ງທີ່ເຮົາມີ ສິ່ງທີ່ເຮົາເປັນ ສິ່ງທີ່ເຮົາຢູ່ ສິ່ງທີ່ເຮົາກຳລັງຢູ່ປັດຈຸບັນ ມີສະຕິໃນປັດຈຸບັນໃນການໃຊ້ຊີວິດເນາະ ເຮົາກໍບໍ່ເລີລັງອະລັງການ ບໍ່ເພີ້ເຈີ້ໄປຫຼາຍສິ່ງຫຼາຍຢ່າງ ໃຫ້ຄວາມຄິດກັບຕົວເອງໄດ້ ແລ້ວກໍມີຄວາມສຸກໃນສິ່ງທີ່ຕົວເອງເປັນຢູ່ ນັ້ນແຫຼະຄືສິ່ງທີ່ພາກພູມໃຈລະ. ເພາະສະນັ້ນ ມະນຸດຄົນເຮົາບໍ່ມີຫຍັງທີ່ວ່າເລີດເລີໄປຈາກການເຂົ້າໃຈຕົວເອງຫຼາຍກວ່າເຂົ້າໃຈຄົນອື່ນເນາະ. ເພາະສະນັ້ນ ຂ້າພະເຈົ້າກໍເລີ່ມເຂົ້າໃຈຕົວເອງແລ້ວ ໃນເມື່ອທີ່ເຮົາໄດ້ຢູ່ຄົນດຽວ ເຮົາກໍເລີ່ມເຂົ້າໃຈເລີຍວ່າ ມັນໂອເຄ ເຮົາໄດ້ເຂົ້າມາຢູ່ໃນຄົນດຽວ ເຮົາເຂົ້າໃຈເລີຍວ່າ ຕົວຂອງເຮົາເອງສຳຄັນທີ່ສຸດເນາະ. ພະລັງທີ່ແທ້ຈິງມາຈາກໃສເນາະ? ພະລັງທີ່ແທ້ຈິງນັ້ນກໍຄືມາຈາກຕົວຂອງເຮົາເອງນີ້ແຫຼະ ເຊິ່ງເຮົາກໍເປັນເສົາຕົວໜຶ່ງທີ່ແຂງແກ່ງ ແຕ່ບໍ່ແມ່ນແຂງກະດ້າງເນາະ ແຂງໃນຈຸດທີ່ເປັນໄປໄດ້ຕາມທັດສະນະຄະຕິຂອງເຮົາ. ເພາະສະນັ້ນ ເມື່ອໃດເຮົາໄດ້ມີເວລາຢູ່ຄົນດຽວ ເຮົາກໍຈະມີແນວຄິດທີ່ແຕກຕ່າງໄປ. ເພາະສະນັ້ນ ໃນໂລກນີ້ບໍ່ມີຫຍັງແນ່ນອນເນາະ ສັກວັນເຮົາກໍຕ້ອງໄດ້ຢູ່ຄົນດຽວ. ເພາະສະນັ້ນ ເຮົາຕ້ອງປ່ອຍວາງ ມີສະຕິຢູ່ກັບປັດຈຸບັນ ເຮັດຫຍັງ ກິນຫຍັງ ຢູ່ຈັ່ງໃດ ໃຊ້ຊີວິດຈັ່ງໃດເນາະ ພີ່ນ້ອງເອີຍ ບໍ່ຕ້ອງຊີຣຽສ ໃຊ້ຊີວິດຈັ່ງໃດກໍໄດ້ ໃຫ້ມັນມີຄວາມສຸກ. ເຮັດຈັ່ງໃດໃຫ້ມັນມີຄວາມສຸກ? ຊິໃຊ້ແບບໃດເນາະ? ໃຊ້ຊີວິດແບບໃດໃຫ້ມັນມີຄວາມສຸກ? ໃຊ້ຊີວິດໃຫ້ກາຍວັນພະຫັດໄປ ມີຄວາມສຸກໂລດພີ່ນ້ອງ. ວ່າຢອກ ວ່າຢອກ. ມື້ນີ້ຂ້າພະເຈົ້າກໍບໍ່ໄດ້ມີຫຍັງຫຼາຍ ມານັ່ງເບິ່ງລົດເນາະ ນັ່ງເບິ່ງລົດຜ່ານຫົນທາງ ຟັງສຽງລົດ ສຽງລົມ ໄປພັກຜ່ອນຮ່າງກາຍ ໃຊ້ສະໝອງໃຫ້ມັນວ່າງຈັກມື້ໜຶ່ງເນາະ. ດຽວມື້ອື່ນກໍຕຽມເຂົ້າໄປຮຽນໜັງສື ແລ້ວກໍເລີ່ມໜັກອີກລະນະເນາະ. ແລ້ວຂ້າພະເຈົ້າມີຈຸດອ່ອນໃນການຮຽນກໍຄື pronunciation ໃນພາສາອັງກິດ ຈຶ່ງໄດ້ອອກຮຽນໜັກໜ້ອຍໜຶ່ງເນາະ ກວ່າຄົນອື່ນ. ດຽວກໍໄດ້ເນາະ ຕ້ອງໃຫ້ກຳລັງໃຈຕົວເອງ ດຽວກໍໄດ້ ມັນບໍ່ມີຫຍັງຍາກເກີນໄປສຳລັບເຮົາ ພີ່ນ້ອງເອີຍ. ເຮົາຕ້ອງສູ້ທົນ ຕ້ອງອົດທົນ ອົດກັ້ນ ອົດໄປເລື້ອຍໆ ຈົນບໍ່ມີຫຍັງກິນກໍອົດໄປໂລດເນາະ ພີ່ນ້ອງເອີຍ. ຕ້ອງຢ້ານແມ່ມັນຫຼອກ ຊີວິດນີ້ເກີດມາເພື່ອຮຽນຮູ້ຫຼາຍສິ່ງຫຼາຍຢ່າງ. ຖ້າເຮົາບໍ່ຮຽນ ເຮົາກໍບໍ່ຮູ້. ວ່າຊັ້ນ ບູຮານເພິ່ນວ່າ ຄັນຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄົນບໍ່ໄປຊອກຫາຮຽນ ຈຶ່ງບໍ່ມີຄວາມຮູ້. ກໍແມ່ນນະ. ເພາະສະນັ້ນ ເຮົາມາຢູ່ຕ່າງຖິ່ນມາ ກໍຄືເປັນການທີ່ເລີ່ມຕົ້ນຊີວິດໃໝ່ເລີຍ ພີ່ນ້ອງເອີຍເນາະ. ເພາະສະນັ້ນ ຊີວິດໃໝ່ ເລີ່ມຕົ້ນຈາກສູນໃໝ່ ແລ້ວເຮົາກໍຕ້ອງມາຮຽນຮູ້ ກ ໄກ່ ຂ ໄຂ່ ຮຽນ A B C D ນຳບ້ານເມືອງເພິ່ນ ເພິ່ນເຮັດແນວໃດກໍເຮັດ. ສະນັ້ນຮູ້ສຶກວ່າ ກໍດີເດ້ ການທີ່ເຮົາເຄີຍມີໝູ່ຄູ່ຈຳນວນຫຼວງຫຼາຍ ແຕ່ຕອນນີ້ໄດ້ມາຢູ່ຄົນດຽວ ຄືວ່າຢູ່ກັບຕົວເອງ ຄືໃຫ້ເວລາຕົວເອງ. ເຮົາໃຊ້ຊີວິດຜ່ານມາກັບໝູ່ຄູ່ກັນຫຼາຍ ກໍມີຄວາມສຸກ ແຕ່ມາວັນໜຶ່ງ ເພາະສະນັ້ນ ໝູ່ຄູ່ກໍສຳຄັນທີ່ສຸດເນາະ. ເມື່ອມັນມີພົບກໍຕ້ອງມີຈາກ ມີພາກແລ້ວກໍຕ້ອງມີລາ. ເພາະສະນັ້ນ ເຮົາກໍຕ້ອງໄດ້ຈາກລາກັນໃນຊ່ວງໜຶ່ງຂອງຊີວິດ. ເພາະສະນັ້ນ ມະນຸດຄົນເຮົາເກີດມາ ມັນເປັນ the ring of life ເນາະ. ໃນຊ່ວງໜຶ່ງຂອງຊີວິດຂອງເຮົາ ເຮົາຕ້ອງໄດ້ເຈີຫຼາຍສິ່ງຫຼາຍຢ່າງ. ເພາະສະນັ້ນ ເຮົາບໍ່ແມ່ນວ່າເຮົາຊິຢູ່ນຳກັນຕະຫຼອດໄປ. ຈຶ່ງມາເວົ້າເລື່ອງໝູ່ເພື່ອນຄືກັນເນາະ. ໝູ່ເພື່ອນນີ້ກໍສຳຄັນເນາະ. ສ່ວນຫຼາຍເຈີກັນເອີ້ນສ່ຽວໄປເລີຍ ສ່ຽວ ສ່ຽວ ສ່ຽວ. ແຕ່ເຮົາເຂົ້າໃຈວ່າ ຄຳວ່າສ່ຽວທີ່ແທ້ຈິງ ຍາມເຮົາຈຳເປັນ ຍາມເຮົາມີບັນຫາ ຍາມຊີວິດເຮົາມໍລະສຸມຕົກຕ່ຳ ທຸກຊີວິດ ທຸກມະນຸດຄົນເຮົາຕ້ອງເຈີ ບໍ່ແມ່ນເລື່ອງເລັກກັບເລື່ອງນ້ອຍ ບັນຫາຊີວິດຫຍັງຕ່າງໆ. ແຕ່ໝູ່ທີ່ແທ້ຈິງທີ່ສຸດນັ້ນກໍຄືໝູ່ທີ່ຊ່ວຍເຫຼືອກັນໄດ້ ພີ່ນ້ອງ. ໝູ່ໃນຍາມຈຳເປັນນັ້ນກໍຄືຊ່ວຍເຫຼືອກັນໄດ້. ໝູ່ແທ້ໆນີ້ບໍ່ຈຳເປັນຕ້ອງມີເປັນຮ້ອຍເປັນພັນຄົນກໍໄດ້ ພີ່ນ້ອງ. ແຕ່ໃຫ້ເຮົາເຂົ້າໃຈວ່າ ເວລາທີ່ເຮົາຈຳເປັນ ເຮົາມີບັນຫາ ມັນເບິດທາງອອກ ມັນຄຶດຫຍັງບໍ່ທັນ ຄຶດຫຍັງສະໝອງມັນຕັນ ເຮົາຫາໝູ່ຊ່ວຍ ເອີ ໝູ່ເອີຍ ເຮົາມີແບບນີ້ແບບນີ້ ຊ່ວຍເຫຼືອກັນໄດ້ ຖືວ່າພໍແລ້ວ ບໍ່ຈຳເປັນຕ້ອງ ເຖິງເຈົ້າຈະມີໝູ່ພັນຄົນ ແຕ່ໃນເມື່ອເຈົ້າຈຳເປັນອີ່ຫຼີ ເຈົ້າໄປຫາໝູ່ພັນຄົນ ບໍ່ມີຜູ້ໃດຊ່ວຍເຫຼືອເຈົ້າ ແມ້ແຕ່ຄວາມຄິດ ຫຼື ເລື່ອງທາງດ້ານວິທີທາງ ແນວຄິດຈິດໃຈ ຫຼື ຈະໃຫ້ກຳລັງໃຈ ຫຼື ເລື່ອງເງິນທອງ ມັນຕ່າງໆ ສິ່ງທີ່ເຮົາຂາດຫາຍໄປນັ້ນກໍຄື ສິ່ງທີ່ເຮົາຕ້ອງການໃນຊີວິດຕອນນັ້ນທີ່ມັນເປັນຢູ່ເນາະ. ເພາະສະນັ້ນ ໝູ່ຄູ່ນີ້ ຖ້າເຮົາພິຈາລະນາ ບໍ່ຈຳເປັນຕ້ອງມີຫຼາຍກໍໄດ້ ມີຫຼາຍກໍດີ ຖ້າດີເບິດເນາະ. ແຕ່ວ່າຖ້າມີແລ້ວ ຍາມຈຳເປັນຊ່ວຍເຫຼືອກັນບໍ່ໄດ້ນີ້ ກໍພະຍາຍາມຢ່າມີເຖາະເນາະ. ເພາະສະນັ້ນ ມີໄປກໍຄືເກົ່າ. ເພາະສະນັ້ນ ການຊ່ວຍເຫຼືອກັນເຊິ່ງກັນແລະກັນ ບໍ່ແມ່ນວ່າຈະຊ່ວຍເລື່ອງເງິນຄຳ ຫຼື ເລື່ອງອັນນັ້ນອັນນີ້ ຈະຊ່ວຍເລື່ອງວິທີທາງໃດກໍແລ້ວແຕ່ ທີ່ເຮົາສາມາດປຶກສາຫາລືເຊິ່ງກັນແລະກັນ. ຍາມຜູ້ນີ້ ຊີວິດຜູ້ນີ້ຕົກຕ່ຳ ຍາມຊີວິດຜູ້ນີ້ມີບັນຫາ ຄົນເຮົາມັນດວງ ຫຼືວ່າໂຊກຊະຕາມະນຸດຄົນເຮົາຈະເຈີໃນເວລາທີ່ຕ່າງກັນ. ເພາະສະນັ້ນ ເຮົາຈະເຫັນໄດ້ວ່າ ຍາມຈຳເປັນ ເຮົາຕ້ອງການໝູ່ເພື່ອນທີ່ແທ້ຈິງເຂົ້າມາເຕີມເຕັມໃນຊີວິດຂອງເຮົາ. ນີ້ຄືປະສົບການທີ່ຂ້າພະເຈົ້າໄດ້ເຈີມາ. ເພາະສະນັ້ນ ໃນຊີວິດຂ້າພະເຈົ້າກະມີໝູ່ເພື່ອນຈຳນວນຫຼວງຫຼາຍ, ແຕ່ສຸດທ້າຍກໍຍັງເຫຼືອບໍ່ກີ່ຄົນເນາະ ທີ່ສາມາດຊ່ວຍເຫຼືອເຊິ່ງກັນແລະກັນໃນຍາມທີ່ໝູ່ຈຳເປັນ ແລະກະຍາມທີ່ເພື່ອນຈຳເປັນ ເຮົາກໍສາມາດໃຫ້ຄຳປຶກສາ ຊ່ວຍເຫຼືອເຊິ່ງກັນແລະກັນ. ເຖິງເຮົາບໍ່ໄດ້ຊ່ວຍເຫຼືອຕອນທີ່ນີ້ ກໍຕອນທີ່ເຮົາຍັງມີຊີວິດຢູ່ ລູກຫຼານໄປ ເຮົາກໍຊ່ວຍເຫຼືອໄປ. ເພາະສະນັ້ນ ບໍ່ມີຫຍັງແນ່ນອນເນາະ ມະນຸດຄົນເຮົາເນາະ ຊີວິດຊິວໆ ກິນກາແຟພີ່ນ້ອງເອີຍ. ຊີວິດຄືກາແຟ ເມື່ອເວລາມັນເຕັມແກ້ວຢູ່ ຈັ່ງໃດມັນກະດີ. ເມື່ອເວລາກິນເບິດແລ້ວກະບໍ່ມີຄຸນຄ່າພີ່ນ້ອງ ກໍຖິ້ມໄປຈອກແກ້ວນີ້ ຖິ້ມໄປເນາະ. ເພາະສະນັ້ນ ຊີວິດບໍ່ມີຫຍັງຫຼາຍດອກ ຢ່າໄປຊີຣຽສ ເຮັດຈັ່ງໃດກໍໄດ້ໃຫ້ມັນມີຄວາມສຸກ. ໂອເຄ ມື້ນີ້ກະເອົາສ່ຳນີ້ກ່ອນພີ່ນ້ອງ ພາບບັນຍາກາດມາຝາກ ເອົາໄວ້ຄລິບໜ້າ ດຽວຂ້າພະເຈົ້າມີເວລາຊິໄປນັ່ງຊົມບັນຍາກາດຢູ່ແຖວໃດແຖວໜຶ່ງ ເພື່ອພາພີ່ນ້ອງໄປເບິ່ງບ່ອນໃດທີ່ສວຍສົດງົດງາມ. ດຽວເບິ່ງ ຂ້າພະເຈົ້າຊິພາພີ່ນ້ອງເບິ່ງທາງຂ້າງ ດຽວຊິພາເບິ່ງທາງຂ້າງ. ອັນນີ້ສະຕາບັກ ເອົາ ນັ່ງກິນສະຕາບັກ ບັນຍາກາດງາມບໍ່ຂ້າງນອກ? ນີ້ເຫັນບໍ່? ງາມຫຼາຍ. ເນີ້ຍ ບັນຍາກາດສວຍສົດງົດງາມທາງຂ້າງນອກ. ເຮົາກໍມາເບິ່ງວ່າງາມຫຼາຍ ເນີ້ຍ. ໃດຢາກມາກໍມາເນາະ. ກໍມີບ່ອນຊື້ຂອງ ດຽວຈັກໜ້ອຍເຮົາຊິລົງໄປຊື້ຂອງຢູ່ແຖວນີ້ແຫຼະ ເຄື່ອງໄປກິນໃນຕອນເຊົ້າຕອນແລງ. ງາມໆ. ເນີ້ຍ ເບິ່ງຜູ້ສາວ ເບິ່ງຜູ້ສາວ ເນີ້ຍ ບັນຍາກາດງາມຫຼາຍ. ເນີ້ຍ ເຂົາຢູ່ໃນລົດ. ສຸດຍອດເລີຍວ່າ. ງາມພີ່ນ້ອງເອີຍ. ໂອເຄ ບາຍບາຍ ເອົາສ່ຳນີ້ກ່ອນພີ່ນ້ອງເອີຍ. ເຈີກັນຄລິບໃໝ່.